ວັນເດີນ້ອງ ມັນເປັນພາລະໜຶ່ງວັນ ຕໍ່ ຕໍ່ ພີ່ນ້ອງເອີຍ. ອໍ ແມ່ນຫຍັງຕົກຮະ? ໂອ້ ເງິນຕົກ. ໂອເຄ ພໍ່ແມ່ພີ່ນ້ອງ ເປີດພາບມາພີ່ນ້ອງເອີຍ ປູ້ ຄ່ອຍຄ່ຳຍາມແລງພີ່ນ້ອງເອີຍ ເຂົ້າສວນຢາງກ່ອນພີ່ນ້ອງເອີຍ ຍາມແສງຕາເວັນແດດອ່ອນໆເນາະ ໄປຫານ້ອງທະວີພີ່ນ້ອງເອີຍ ຢູ່ສວນຢາງພີ່ນ້ອງເນາະ ທາງບໍ່ເຈັບແລ້ວກໍບໍ່ຈັນ ບຸກເລີຍສວນຢາງ ເພາະວ່າມີເສັ້ນທາງຢູ່ພີ່ນ້ອງເອີຍ ໂດຍ ໂດຍ ໄປ ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ ສະບາຍດີເດີ ບໍ່ຈັນ ສະບາຍດີເດີພໍ່ເດີ ສະບາຍດີ ໃຫ້ພໍ່ເພິ່ນພາໄປພີ່ນ້ອງເອີຍ ຊື້ເລີຍບໍ່? ຊື້ເລີຍ ແຕ່ ຢ່າຕົວະກັນເດ້ພໍ່ ບໍ່ມີເຫຼັກຕະປູບໍ່? ນັ້ນໆໆ ລັກຢູ່ດາກກັນ ໃສ່ ຫັ້ນເດ້ ຕັກໆ ອໍ ຂີ່ລົດໄປໄດ້ບໍ່? ໄດ້ ຂຶ້ນເລີຍ ຂຶ້ນເລີຍ ເດ້ ຕຸກຕອກ ນີ້ແຫຼະທີມງານ ຈັກຄົນພໍ່? ຫຼາຍຄົນເລີຍ ຢູ່ສວນນີ້ ຫຼາຍຄົນ ໂອ້ ບໍ່ໄດ້ຊື້ນ້ຳຊື້ໃນມາ ຕາຍລະ ນ້ອງອາເຊເບິ່ງຫັ້ນ ນ້ອງທະວີເບິ່ງນີ້ ໃສນ້ອງເຊ? ໂອ້ ສວນຢູ່ນະ ເພິ່ນນະ ເບິ່ງຫັ້ນ ເບິ່ງພຸ້ນບໍ່? ແມ່ນ ລູກສາວພໍ່ ໂອ້ ມີລູກສາວເນາະ ນີ້ລູກສາວໝູ່ກັນນັ້ນແຫຼະ ກັບນ້ອງທະວີ ເດ້ໆ ນ້ອງທະວີ ເດ້ໆໆ ທະວົງ ນ້ອງທະວົງ ຫຼື ນ້ອງທະວີນີ້ ນ້ອງທະວີບໍ່? ໂອ້ ຜູ້ນີ້ແມ່ນປ້າ ບໍ່ມີທາງບໍ່ ເຢັນໆແບບນີ້ຫວາ? ຜູ້ໃດນີ້? ບໍ່ແມ່ນນ້ອງ ຫຼານ ຫຼານໄປ ໄປ ພຸ້ນ ນີ້ໆ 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 ນີ້ແຫຼະນ້ອງທະວີ ແມ່ນນະ ນ້ອງທະວົງ ອັນນີ້ນ້ອງທະວົງບໍ່? ເອີ ນີ້ ນີ້ນ້ອງທະວີ ໂອ້ ກຣີດຢາງ ປາໂທ້ ສະບາຍດີເດີ ເຮັດຫຍັງ? ຮູ້ບໍ່ ໄປຫາບໍ່ເຫັນຢູ່ເຮືອນ ຈົນໃຫ້ຜູ້ໃຫຍ່ນຳພາ ຮູ້ບໍ່? ໄປພີ່ນ້ອງເອີຍ ລົງໄປເບິ່ງ ໄປພໍ່ ໂອເຄ ລົງໄປເບິ່ງ ບໍ່ເຄີຍເຫັນເຂົາເຈົ້າກຣີດຢາງ ເຫັນເທື່ອດຽວ ໂອ້ ຢາກເຫັນຄືກັນເດ້ນີ້ ແມ່ນ ເພາະວ່າບໍ່ເຄີຍມາສວນກຣີດຢາງ ໄປ ໂອເຄ ດຽວລົງໄປ ລົງໄປ ຈະເຮັດຫຍັງນະ? ນ້ອງທະວົງມາພີ້ ມາພີ້ກ່ອນບາດດຽວ ອາຍບໍ່? ນີ້ ບວມເລີຍ ແຕນຕອດເລີຍ ແຕນຕອດ ນ້ອງທະວົງ ໂອ້ ກຣີດຢາງເປັນເຊີຍ ນ້ອງຊາຍເພິ່ນ ນ້ອງສາວ ໄປ ສະບາຍດີກ້ອງໄປ ສະບາຍດີ ຢ່າ ອັນນີ້ຖືກຕາ ມາກຣີດຢາງ ກຣີດ ກຣີດ ເອົາ ກຣີດເລີຍ ຢາກເບິ່ງ ເອົາກຣີດຢູ່ເທິງແດ່ ຢູ່ລຸ່ມແດ່ບໍ່ ແນວໃດ? ສອງປາກ ສອງປາກ ປາກເທິງປາກລຸ່ມ ໂອ້ ປ້າ ນອນຍັງໄມ່ເຕັມຕື່ນ ປາກເທິງ ເລີຍທ່ຽງຄືນ ມັນຊິຕິດແຖວນີ້ ເຂົາວ່າສ່ວນຫຼາຍນີ້ ມັນກໍອອກທາງນັ້ນ ຄືບໍ່ເຮັດເປັນຮ່ອງລົງມາຊີ້ເລີຍ ຮ່ອງ ມານີ້ ມານີ້ ເພິ່ນບໍ່ໄດ້ເຮັດນີ້ ບໍ່ໄດ້ເຊາະຮ່ອງ ເບິ່ງກ່ອນ ເບິ່ງ ເບິ່ງ ເບິ່ງວິທີກຣີດຢາງ ເຮັດ ເຮັດ ໄວບໍ່ ເຈົ້າກຣີດຢາງໄດ້ບໍ່ ສ່ຳສາວນ້ອຍ? ເອົາອອກກັນມາແຕ່ນີ້ ເອົາອອກເບິດບໍ່? ວ່າຄືວ່າຖືໂຄມເລີຍຢູ່ຫົວ ຕ້ອງເຮັດຮອດມືດພຸ້ນບໍ່ນີ້? ແມ່ນ ຫາກະມາບໍ່ນີ້? ແມ່ນ ໂອ້ໂທ້ ມັກເດ້ ຄົນດຸຄົນໝັ່ນ ມັກເດ້ ເດືອນເທົ່າໃດເຈົ້າໄດ້? ເຂົາໄລ່ເປັນອັນນີ້ບໍ່ ເປັນໂລ? ບໍ່ ເດືອນກ່ອນນະ ທີ່ນ້ອງຮັບໄດ້ ເຂົາໄລ່ເປັນເດືອນ ເປັນເດືອນຊ້ຳບໍ່? ແມ່ນ ເປັນເດືອນ ຫຼືວ່າຜູ້ໃດກຣີດໄດ້ຫຼາຍສ່ຳໃດກໍ ແມ່ນ ແຕ່ວ່າເຂົາໃຫ້ເປັນເດືອນ ໃຫ້ເປັນເດືອນຄືເກົ່າ ແຕ່ວ່າຕິດເປັນໂລ ເທົ່າໃດເຈົ້າໄດ້ເດືອນກ່ອນນະ? ໄດ້ວ່າ 5 ລ້ານ 10 ລ້ານ ກວ່າບໍ່ຈັກ ລ້ານບໍ່ໄດ້ ບໍ່ໄດ້ ກວ່າແຫຼະ 5 ລ້ານ ລ້ານໜຶ່ງ ກວ່າ ບໍ່ ຍາມຝົນຕົກເລີຍມັນບໍ່ໄດ້ ໄດ້ປະມານສ່ຳໃດ? ປະມານຫ້າ ປະມານຫ້າ ເບິດຄົນດຽວບໍ່? ພວກຫຼານເບິດສີ່ຄົນ ສີ່ຄົນ 5 ລ້ານ. ໂອ້ ມັນບໍ່ຄຸ້ມອີ່ຫຍັງດອກ ແຕ່ກໍເຮັດແນວໃດ ເຮົາບໍ່ມີເນາະ. ໂດຍ. ໄປ ເອົາ ລອງເບິ່ງ. ໄປ ໄປ ຕ້ອງຈ້ຳໆແລ້ວ ມັນຊິກີດພຸ້ນໄດ໋. ນີ້ ຕ້ອງໄດ້ຮຽນກີດຄັກແນ່ບໍ່ນີ້? ຮຽນກ່ອນບໍ່? ຮຽນຫັ້ນແຫຼະ. ໂອ້ ບັດມັນສູງຢູ່ເທິງເດ້ ເທິງຢູ່ບໍ່? ບໍ່. ມັນມີຕົວສູງອີກເນາະ ມີຕົວສູງ. ເອົາ ບໍ່ໄດ້ກີດຮ່ອງມັນລົງມາຊີ້ເນາະ ມັນຄືຊິຫຼາຍກວ່າເດ້ ເຂົາວ່າ ແມ່ນບໍ່? ເຂົາບໍ່ໃຫ້ກີດບໍ່? ມາ ເອົາ ມາ ມາ ໂຕ້ງ ຈະນັ້ນມັນ ເຈົ້າຊິບໍ່ໄດ້ອີ່ຫຍັງເດ້. ເຕັມບໍ່ນີ້? ບໍ່ເຕັມ. ບໍ່ເຕັມ. ປະມານເຄິ່ງ. ປະມານເຄິ່ງ. ລະວັງໄດ້ຍຸງເດີພໍ່ເດີ. ຍຸງເຍອະ ຍຸງເຍອະ. ແມ່ຊິເອົາກາເຟໃຫ້ຖົງໜຶ່ງ ຕາພາໄປ. ຈັກມື້ຈັ່ງໄດ້ເກັບຢາງ? ມື້ອື່ນ. ໂອ້ ມື້ໜຶ່ງເກັບເທື່ອໜຶ່ງ. ໂອ້ ສະແດງວ່າບໍ່ໄດ້ພັກເດ້. ບໍ່ໄດ້ພັກ ເຮັດເລີຍ. ບໍ່ໄຫວດອກ ຫ້າຄົນ ສີ່ຄົນ 5 ລ້ານ ເດືອນໜຶ່ງ. ໂພດໂພ. ເຮົາມຸງຕອນເຊົ້າກັບໄປປູກ. ເຈົ້າເຂົ້າໄປຢູ່ໃນລົດກໍໄດ້ເດີພໍ່ເດີ. ບາດເຈັບຊອຍ. ມີຢູ່ລາງວັນຊິເອົາໃຫ້ ເງິນ 10,000 ກີບ. ລາງວັນເງິນ 10,000 ກີບ ວ່າໄດ້ຢູ່ບໍ່ ບາດເຈັບເອີຍ? ສອນບໍ່? ສອນອ້າຍ. ໂອ້ຍ ຄືຢູ່ບໍ່? ເຄີຍເຮັດບໍ່? ພຸ້ນ ແຕ່ເທິງພຸ້ນລະບອກເຈົ້າ. ທາງເທິງກໍໄດ້ ທາງນີ້ ມີບໍ່? ຂ້ອຍກໍຍ່າງນຳຂະໜາດ. ອັນນີ້ກ່ອນບໍ່? ເອົາ ເອົາອັນນີ້ກ່ອນເນາະ ແລ້ວກໍຫືດມານີ້. ແມ່ນ. ຢ່າເອົາຫຼາຍບໍ່? ແມ່ນ ເອົາໜ້ອຍດຽວ. ໂອ້ ບໍ່ໄດ້. ດີໆ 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 ມັນບໍ່ໄດ້ຍ່າງເດີ. ໂອ້ ໂທ້ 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 ບໍ່ເປັນເດີ. ຫົວດີໆ ບໍ່ໄດ້ຍ່າງເດີ. ໂອ້ ມັນຫຼາຍໂພດ. ໂອ້ ມັນຄັກຂອງເຮົາເວີຍ ຂອງເຮົາຕ້ອງຄິດຊ່ວຍເຫຼືອບໍ່? ກໍຊ່ວຍແລ້ວເດ້ໜຶ່ງ. ພໍເຂົ້າໃຈແລ້ວ. ໂອ້ຍ ໄດ້ຢູ່ບໍ່? ຄືຢູ່ບໍ່? ເບິ່ງ ໄດ້ບໍ່? ໂອ້ ນ້ຳ ເຫັນບໍ່? ເບົາເຈເພດ ເອົາຂຶ້ນເທິງເລີຍນີ້ນະ. ຫຼາຍໂພດ. ໂອ້ ຕ້ອງເນັ້ນໆ ໃສ່ກຳລັງໜ້ອຍໜຶ່ງ. ໂອ້ ຫຼາຍໂພດ. ດູວ່າ ອ້າວ ເສຍໝົດ. ໄດ້ແລ້ວ. ເອົາເບິ່ງຫັ້ນ. ໂອ້ ບໍ່ທັນອອກ. ຕ້ອງໄດ້ຈີກອອກກ່ອນເນາະ. ໂອ້ ລາວເຮັດແຈດບາດດຽວ. ສາວນ້ອຍແຮ່ງໄວ. ມາເບິ່ງຜູ້ສາວຢູ່ສວນຢາງ. ຜູ້ສາວສວນຢາງໄດ້ບັດນີ້ໄດ້. ເປັນສາວສວນຢາງ. ບໍ່ຖືກເລີຍ ບໍ່ຊື່. ຈະໄດ້ບໍ່ຊື່ ເຄີຍບໍ່ຫວາ? ບໍ່ ອັນເວົ້າເລື່ອງຊື່ນີ້ ຈະຖາມຂ້ອຍກໍໄດ້ນີ້ ແບບນີ້ມັນຊື່ ສາຍຕາເລຂາເດ້. ສາຍຕາເລຂາ. ໂອເຄ ນີ້ ນີ້ ຊ່ອຍກັນ. ໂທ້ ໂທ້ ຍຸງ. ຄົນລະໄມ້ຄົນລະມື. ກຣີດຮອດຈັກໂມງນີ້? ປະມານ 6-7 ໂມງ. 6-7 ໂມງຕອນເຊົ້າພຸ້ນບໍ່? ບໍ່. ນ້ອງເອີຍ ເຈົ້າຮູ້ບໍ່ ອ້າຍດູດນ້ຳຈາກຫົວເຂົ່ານີ້ ສ່ຳນີ້ແຫຼະ ມື້ວານ ນ້ຳຢູ່ນີ້ເດ້ ຕັ້ງແຕ່ເຈັບຂາຕັ້ງແຕ່ມື້ນັ້ນ. ອັນນີ້ ເຕະບອນ. ຂາເປັນຫຍັງ? ຂາພິກ ເຕະບານ. ເອົາອອກບໍ່ນີ້? ເອົາອອກບໍ່? ບໍ່ເອົາອອກກໍໄດ້. ເອົາເລີຍບໍ່ນີ້? ເອົາ. ມາເຮັດວຽກແຕ່ຈັກໂມງ? 4 ໂມງ 5 ໂມງ. 4 ໂມງ 5 ໂມງ. ຕອນນີ້ຈັກໂມງແລ້ວຕອນນີ້? ຄືເຮົາໄປ 4 ໂມງ ອຸ້ຍ 5 ໂມງ. 5 ໂມງ ເລີກປະມານ 6 ໂມງ 7 ໂມງເນາະ. ແມ່ນ. ໂອ້ ກໍສະແດງວ່າບໍ່ໄດ້ກຣີດ ບໍ່ໄດ້ກຣີດດົນປານໃດ. ຂ້ອຍເຫັນບາງຄົນຫັ້ນນະ ເຂົາວ່າເຂົາກຣີດກາງຄືນແມ່ນບໍ່? ແມ່ນ. ກຣີດຍາມກາງຄືນເອົາ. ເອົາ ເຂົາຄືບໍ່ ແບບວ່າບໍ່ໃຫ້ຂີດຮ່ອງລົງມາ ມັນຈັ່ງຊິໄຫຼງ່າຍ ເຂົາບໍ່ຢາກໃຫ້ເຫັນນັ້ນບໍ່? ຂີດກໍໄດ້. ຂີ້ຄ້ານຂີດບໍ່? ເສຍເວລາເນາະ ເສຍເວລາ ຈັ່ງໃດມັນກໍລົງມາພີ້ຄືເກົ່າ ມັນບໍ່ໄປທາງອື່ນ. ຢ້ານມັນສາເດ້ ມັນໄຫຼຢອດສາ ຢ່າຄິດວ່າ. ປ້າ ອົດເອົາເດີ. ຕ້ອງຖືໄມ້ເດ້ ນີ້ ຕ້ອງຖືເດ້ ນີ້ ຂ້ອຍຊິສອນເຈົ້າ ນີ້ບໍ່? ມັນບໍ່ເຂົ້າ. ມັນບໍ່ເຂົ້າ. ເອົາ. ຄັນເປັນເຫຼັກມັນແຂງແດ່ເດ້ ມັນຕອກງ່າຍ. ໂອ້ ເຫັນລະບໍ່? ໂອ້ຍ ລວຍແລ້ວແບບນີ້ ຄັນຢາງຕົວເອງໄລ່ຊ່ຳນີ້. ໂອ້ຍ ປູກແມ້ ເອົາແມ້ ເປັນເສຍສວນຢາງໄດ້ອະນາຄົດ. ຢ່າ. ຢ່າແຫຼະ ແລ້ວກະໃຫ້ນ້ອງມາກຣີດຊອຍບາດນີ້. ເອີ ຖືກຕ້ອງ. ໃຫ້ເປັນອັນນັ້ນ ເປັນຫຸ້ນສ່ວນເລີຍກໍໄດ້ເນາະ. ບໍ່ໄດ້ເດ້. ບໍ່ໄດ້ບໍ່? ເອົາ 10% ກໍຊິບໍ່ໃຫ້ບໍ່? 5% ກໍໄດ້. 1%. ໂອ້ 1% ເອົາຫຍັງ? ເຮັດທຸກຢ່າງໃຫ້ 1%. ໂອ້ ມ່ວນເດ້ ບໍ່ຢ້ານບໍ່ກາງຄືນ? ບໍ່ຢ້ານ. ເຮັດເປັນແບບນັ້ນ. ເອົາ ຄືເອົາມືຖູແບບນັ້ນ ຢ່າໄປໂລເລເດີ. ບໍ່ເຂົ້າ. ບໍ່ເຂົ້າ. ແມ່ນບໍ່ເຂົ້າດອກ ຢ້ານວ່າບໍ່ເປັນຫັ້ນຕິ. ເອົາໃຫ້ນ້ອງເຮັດບໍ່ຫະ? ນີ້ໄດ້ ນີ້ ນີ້. ເຮັດໃຫ້ເບິ່ງໄດ້ບໍ່ຫະນາງ? ບໍ່ໄດ້ ໄດ້ນີ້ ມັນຊິມານີ້ບັດນີ້ ເບິ່ງເດີ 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 ໄປ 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 ເຫັນບໍ່? ນີ້ ຄັນມັນຢາກມາທາງນີ້ກໍ ຢ່າ ຢ່າ ຢ່າ. ນີ້. ເສຍເວລາເດ້ ໄປ ໄປຕໍ່ ໄປຕໍ່. ໄປ ໄປ ເສຍເວລາ ຂ້ອຍຊອຍເທົ່າທີ່ຂ້ອຍຊອຍໄດ້. ຄືຈັ່ງຊີ້. ເອົາດີໆ ຊອຍດີໆເດີ ຊອຍຢ່າໃຫ້ມັນເສຍເດ້. ບໍ່ ຂ້ອຍຊອຍເອົານ້ຳອອກກໍພໍລະ. ໂອເຄ. ໂອ້. ເປັນ ມ.ໃດປີໜ້າ? ມ.4. ໂອ້ ປີໜ້າ ມ.4 ຍັງຮຽນຢູ່ ຫາເງິນ ປ້າ ເກັ່ງແທ້ໆວ່າ. ເກັ່ງ. ຍັງຮຽນມາກຣີດຢາງ. ອັນນີ້ແມ່ນໄທ. ພັກ 3 ເດືອນ. ປູກບໍ່? ເຄີຍເຫັນຢູ່ບໍ່ໃນຄລິບ ແຕ່ວ່າຄລິບເຮົາບໍ່ດັງ. ນ້ອງອີ່ຫຍັງນະ? ນ້ອງທະວີ. ນ້ອງທະວີ. ອາຍຸ 14 ປີ. ປ້າ ເກັ່ງແທ້ ຫາເງິນຫາຄຳເກັ່ງແທ້. ສະໄໝຂ້ອຍຍັງບໍ່ໄດ້ຫາເລີຍ ອາຍຸ 14 ປີ. ຄັນບໍ່ຫາບໍ່ໄດ້ເດ້ ບໍ່ມີຄົນຫາ. ແມ່ນແຫຼະ. ອີ່ຫຍັງຄືວ່າຜູກຮອດເທິງພຸ້ນ? ອັນນີ້ອະທິບາຍໃຫ້ເບິ່ງຫະ. ຕົວໃດ? ອັນນີ້. ເອົ້າ ຝົນນັ້ນຕິ. ຢ້ານຝົນບໍ່? ກັນຝົນບໍ່ແນ່ນະ? ແມ່ນ ຝົນມັນໄຫຼມາຈາກກົກຫັ້ນນະ. ເຂົາເອີ້ນວ່າຢາງກັນຝົນ. ຢາງກັນຝົນ. ຢາງກັນຝົນ. ຮຽນຈົບ ມ.3 ຕໍ່ ມ.4. ອາຍຸ 14 ປີ 14 ປີ ປີນີ້ບໍ່? ປີໜ້າກໍ 15 ເອົາ ສູ້ໆ ສູ້ໆ ເປັນກຳລັງໃຈໃຫ້. ພຸ້ນເບິ່ງນ້ອງພຸ້ນທາງນະ ນ້ອງອີ່ຫຍັງ? ໄດ້ເສັ້ນຫ້ານະ. ນ້ອງທະວົງ ນ້ອງທະວົງ ນ້ອງທະວີ. ນ້ອງສາຍ. ທະວົງ ທະວີ. ເອີ ເຈົ້າ. ບໍ່ໄດ້ແຊັດຫານ້ອງເພິ່ນດົນແລ້ວເດ້. ແມ່ນຫວາ? ຄົນດຸຄົນໝັ່ນແບບນີ້ໜ້າສະໜັບສະໜູນຢູ່. ແມ່ນ. ເຮົາຊິຈົກໃຫ້ດອກເງິນສ່ຳ 10 20 ພັນນີ້ເນາະ. ຈັກໜ້ອຍໄດ້ດອກສ່ຳ 20 ພັນເນາະ. 20 ພັນຊິໃຫ້ຢູ່. ບ່າວເຈັບເພິ່ນມີງົບໄດ້ຈັກ 20 ພັນ ເອົາບໍ່? 20 ພັນກໍເອົາບໍ່? ແນ່ ພໍແຕ່ໃຫ້ບ່າວເຈັບເອີຍ. ບໍ່ໃຫ້ບໍ່ເອົາເພິ່ນວ່າ. ເອົາ ຖາມຕາມຕົງເລີຍ ຊ່ວຍບໍ່ ຫຼືວ່າພາລະນີ້? ບໍ່ຮູ້. ເຮົາກໍຊ່ອຍ ມັນຊ້າຢູ່ ແຕ່ວ່າເຮົາກໍໄດ້ຊ່ອຍ. ເອີ ແບບຊັ້ນແຫຼະ. ນີ້ ເຫັນບໍ່? ນີ້ ເຫັນບໍ່? ເພງອີ່ຫຍັງ? ຮ້ອງເບິ່ງຫັ້ນ ຮ້ອງໃຫ້ຟັງແດ່ເບິ່ງ. ນອນຍັງໄມ່ເຕັມຕື່ນ. ບໍ່ນະ ເພງວອນອີ່ສັງ? ວອນຟ້າທີ່ຫົ່ມ ຂຶ້ນຕົ້ນວ່າຈະໄດ້ ຮ້ອງໃຫ້ນ້ອງຟັງນີ້. ວອນສາ ບໍ່ນະ ຂຶ້ນຕົ້ນນະ. ເອົາຄວາມຮັກ ອັນນີ້ ຄວາມຈິງໃຈມາໃຫ້ ເອົາຄວາມຮັກຈິງໃຈມາໃຫ້ ນັ້ນ ໜຸ່ມບ້ານໄກ ຢ່າໄດ້ ອັດຣອ ເອີ ແມ່ນແລ້ວບໍ່ແມ່ນ? ເອົາດວງ ມາດ້ວຍຄວາມຈິງໃຈປະມານນີ້. ອ້າວ ເພິ່ນຊິໃຫ້ຢູ່ຄ່າເສຍເວລາ ໂອເຄບໍ່? ພໍເພິ່ນເຂົ້າໄປນັ່ງໃນລົດແລ້ວ ພໍນ້ອງສີ ເອີ ພໍນ້ອງສີ ແລ້ວກະເປັນພີ່ນ້ອງກັບອັນນີ້. ອໍ. ເຮືອນຕິດກັນເລີຍ. ໂດຍ ໂດຍ. ນ້ອງຊີລາວກໍກຣີດຢາງ. ນ້ອງຊີລາວກຣີດຢາງ. ແມ່ນ. ຈິງໆ ເຮົາສະໜິດເດ້ ນີ້ກັບນ້ອງທະວີ ນ້ອງຊີນີ້. ນ້ອງທະວີ ນ້ອງທະວົງ. ວ່າເຂົາເຈົ້າເອື້ອຍນ້ອງກັນ ບໍ່ແມ່ນເອື້ອຍນ້ອງຄິງໆຢູ່ ແຕ່ວ່າເອື້ອຍນ້ອງກັນນີ້ຄິງໆ. ອັນນີ້ເອົານີ້ໃຫ້ແດ່ ຫານີ້ ເອົາພໍແບ່ງໄວ້ໃຫ້ແດ່ ສີຖື ນະຮະ. ເອົາ ເອົາ ເອົາ. ຢຸດກ່ອນກໍໄດ້. ໂອເຄ ພໍ່ພີ່ນ້ອງເນາະ ຕໍ່ບາດນີ້ ມັນຢາກມືດແລ້ວພີ່ນ້ອງ ຕາເວັນຕົກດິນແລ້ວພີ່ນ້ອງເອີຍ ແຕ່ວ່າທາງນີ້ບໍ່ທັນເຊົາ. ນ້ອງທະວີພີ່ນ້ອງເອີຍ ນ້ອງບ່າວຈັນກໍໄປສົ່ງພໍ່ເພິ່ນກ່ອນພີ່ນ້ອງເອີຍ ພໍ່ນ້ອງຊີ ໄປສົ່ງເພິ່ນກ່ອນເນາະ ຈັກໜ້ອຍຊິໄປຫາພໍ່ເພິ່ນ ຊິຕອບແທນນ້ຳໃຈເລັກໆນ້ອຍໆ. ແຕ່ວ່າຕອນນີ້ເບິ່ງທາງນີ້ກຣີດຢາງກ່ອນ. ເລີກຈັກໂມງຈັກໜ້ອຍ? ມັນ 6 7 ໂມງ ຮີດແລ້ວໄວກະໄດ້ເມືອ ໄດ້ເມືອໄວ. 6 7 ໂມງ. ແມ່ນ. ຈັກກົກປະມານຂອງເຈົ້າ? ຢູ່ນີ້ບໍ່ 600. ລວມຂອງເຈົ້າ 600. ແມ່ນ. ຄົນດຽວເດ້? ແຖວນີ້ບໍ່? ບໍ່ ທີ່ນ້ອງເຮັດຫັ້ນນະ. ເບິດນີ້ບໍ່? ທີ່ນ້ອງເຮັດຫັ້ນນະ ໜ້າທີ່ຂອງນ້ອງຫັ້ນນະ ຈັກກົກ? ກະພວກນ້ອງ ພວກເຮົາເບິດສີ່ຄົນນີ້ແຫຼະ ກະ 600 ກົກ. 600 ກົກ. ນ້ອງທະວົງ ເມື່ອຍບໍ່? ສະບາຍດີໄວ້. ໂດຍ ສະບາຍດີ. ບໍ່ຢາກຖ່າຍປານໃດ. ແຕນຕອດບໍ່? ໂດຍ. ຕອນໃດມັນຕອດ? ວາງຢາບໍ່? ໂດຍ. ບໍ່ໄດ້ໄຫ້ຕິ? ບໍ່. ເອົາເທີ ຜູ້ສາວເຫັນນີ້ ຜູ້ສາວບໍ່ມັກເດ້ບັດ. ມັກຢູ່ ຄົນດຸຄົນໝັ່ນ. ແນວໃດ ເຂົ້ານ້ຳຕຳປາ ມີບໍ່? ເຂົ້າອີ່ຫຍັງ ຍັງມີບໍ່? ຍັງ. ຍັງບໍ່? ຄິດວ່າບໍ່ມີ. ຢູ່ດີມີແຮງຢູ່ຕິ ນ້ອງທະວີ? ບໍ່ເຈັບບໍ່ໄຂ້ເນາະ? ໄປ ພີ່ນ້ອງເອີຍ ເດືອນໜຶ່ງຕໍ່ 5 ລ້ານ ພີ່ນ້ອງ 5 ລ້ານກີບ. ຫ້າໜຶ່ງຫ້າ ຫົກ ເທົ່າໃດເນາະ 5 ລ້ານ ສີ່ຄົນ ແມ່ນບໍ່? ແມ່ນ. ສີ່ຄົນ ເບິ່ງ ບ່າວຈິບຊິລອງໄລ່ພີ່ນ້ອງ 5 ລ້ານກະ 7000 ປາຍພີ່ນ້ອງ 7000 ປາຍກະຫານໃຫ້ສີ່ຄົນ ຄົນລະລ້ານປາຍ ບໍ່ຄຸ້ມຄ່າດອກ ຄົນລະລ້ານປາຍ ພີ່ນ້ອງເອີຍ. ຊິເວົ້າກໍໄດ້ ໂອ້ ບ່າວຈັນລົງທາງເລີຍ. ເບິດມື້ກໍບໍ່ເຈີນະ ບໍ່ລົງຈາກລົດ ພີ່ນ້ອງເອີຍ. ໄປ ມາເບິ່ງກົກນີ້ ກົກນີ້ບໍ່ໄດ້ກຣີດບໍ່? ເຂົາເອີ້ນກຣີດຫຼືຂີດ? ຂີດ. ຂີດຢາງ. ແມ່ນ. ເຮົາຄິດວ່າກຣີດຢາງເດ້ ເຮົາກຣີດຫັ້ນນະ ແຕ່ວ່າຂີດຢາງ. ເບິ່ງ ຊິຊອຍ ຊອຍແຕ່ແບບນີ້ແຫຼະນີ້. ນີ້ ພໍດີພີ່ນ້ອງເອີຍ ບ່າວຈິບຊິເຊີໄພນ້ອງເພິ່ນເອົາເງິນປະແບບນີ້ນະພີ່ນ້ອງເນາະ. ອັນນີ້ ນີ້ພີ່ນ້ອງ ນີ້ ປະແບບນີ້ ເວລາມາກິນເຮົາກໍເຫັນພີ່ນ້ອງເອີຍ ເຮົາຊິເຮັດແບບນັ້ນ. ໂອເຄ ພີ່ນ້ອງ ເປີດໄຟເລີຍບັດນີ້ ຖ່າຍຄລິບກ່ອນ. ເປີດໄຟແລ້ວໄດ້ໄປທາງ ຖ່າຍໄປພີ່ນ້ອງ ຢາກມືດນະ ເຮົາໄປແຕ່ຊອຍຈັ່ງຊີ້ແຫຼະ ນີ້ໆ. ຊ່ອຍນ້ອງເພິ່ນ ນ້ອງເອີຍ ຈັ່ງຊີ້ ນີ້ ຊ່ອຍນ້ອງເພິ່ນ ນີ້ ໃສ່ຊີ້ ນີ້ ບໍ່ເຈັບກໍຊິເອົາເງິນໄວ້ໃນນີ້ ພີ່ນ້ອງເອີຍ ນີ້ ນີ້ ຮະ ບໍ່ໄດ້ແລ້ວ ເຮົາຂີດບໍ່ເປັນເດ້. ອໍ ໂທ້ ນ້ອງເອີຍ ອາສາ ໝູ່ອາສາເດີ ອາສາລ້ຽງໂຄມຊ່ວຍ. ນ້ອງທະວົງນະບໍ່ໄດ້ຖ່າຍເລີຍ ຖ່າຍນ້ອງທະວີ. ໂຄມໄດ້ເອົາ ເອົາບໍ່? ບໍ່ ຈຸດນີ້ແຫຼະ ຍ່າງໃຫ້ນ້ອງເພິ່ນ. ໃຫ້ຂ້ອຍໄປນັ້ນ ຖ່າຍຄລິບນີ້ແຫຼະ ນີ້ ຖ່າຍນຳກັນນັ້ນແຫຼະ ຢູ່ນີ້ ຖ່າຍນຳກັນ ຄ່ອຍໄປຄ່ອຍນຳກັນນັ້ນແຫຼະ. ເຫັນຢູ່ວ່າແຫຼະ ຫຶ? ຄັນບໍ່ ນ້ອງບໍ່ເຫັນດອກ ຄັນບໍ່ຢືນເບິ່ງ ໄດ້ແລ້ວ ໂຄມເຮົານີ້ ປົກກະຕິລາວຈັບເອງ ລາວເບິ່ງເຫັນ ບໍ່ເຫັນເນາະ ໄປເນາະ ເຫັນລະ ຂອງໂຕເຫັນເດ້ ບໍ່ ເຈົ້າແຈ້ງເດ້ ຂ້ອຍເປັນສີ ຂອງເຮົາມັນເຫັນເບື້ອງຫຼັງພຸ້ນ ໄປ ໂອ້ ມາເປັນພາລະເດີ ວັນເດີເນາະ ມັນເປັນພາລະໜຶ່ງວັນ ໂຕ ອ້າວ ໂຕ ພີ່ນ້ອງເອີຍ ອ້າວ ແມ່ນຫຍັງຕົກຫະ? ໂອ້ ເງິນຕົກ. ເງິນຕົກ ໃຜເຮັດໄປໄວ້? ໃຜເອົາໄປໄວ້? ຮະ? ເງິນໃຜບາດນີ້? ເອົ້າ ເງິນໃຜ? ເອົ້າ ບາດນີ້ມີເງິນແບບ ມີຄົນມາປະເງິນແບບນີ້ນະ ພີ່ນ້ອງເອີຍ ສະແດງວ່າເຮັງນະ. ເງິນໃຜມາປະຢູ່ນີ້ບໍ່ເຈັບ? ຖາມໃຜ? ຖາມໃຜ? ຈະຖາມໃຜ? ຂ້ອຍຖາມເຈົ້າບາດນີ້ ເງິນໃຜ? ບໍ່ຮູ້ແຫຼະ ຂ້ອຍກໍຫາກັນມາ. ຖາມນ້ອງທະວີອີກ. ເງິນໃຜນ້ອງທະວີ? ເທົ່າໃດ? ນັບເບິ່ງ ນັບເບິ່ງ ລອງນັບເບິ່ງ ເທົ່າໃດ? ໂອ້ ສັ່ນເລີຍພີ່ນ້ອງເອີຍ. ບໍ່ ລາວກໍບໍ່ຮູ້ເດ້ ມັນມີເງິນເດ້ ລາວກໍຖອກເລີຍແບບນີ້ ຖອກເງິນ ແບບເງິນອອກຈາກຢາງແລ້ວນະ. ບຸນເນາະ ມີບຸນໄດ໋ ຄົນດຸຄົນໝັ່ນ ອອກຈາກຢາງເລີຍ ອອກຈາກນີ້ ຖອກປຸບໂລດເສັດ. ນີ້ຄືລາງວັນຄົນດຸຄົນໝັ່ນ ແນ່ ຟ້າເຫັນ ນີ້ ຟ້າມີຕາ ບໍ່ປາກບໍ່ຕີງເລີຍພີ່ນ້ອງ ມີແຕ່ຍິ້ມ. ນັບເບິ່ງ ນັບເບິ່ງ ຖືກເທົ່າໃດ? ແລະ ດີໆເດີ ສົງໄສແບບຖືກຢາງຕິດແລ້ວບໍ່ຈັກ. ແບ່ງບໍ່? ເອັດ ນັບເບິ່ງ ໃສ່ ບໍ່ນັບກໍໄດ້ ບໍ່ນັບດອກ ໃສ່ຖົງນ້ອງເລີຍ ເປັນເງິນຂອງນ້ອງຫັ້ນແຫຼະ ນ້ອງເຫັນ. ຍາດ ຮູ້ຢູ່ບໍ່ເງິນໃຜ? ຮູ້ບໍ່? ຄິດວ່າເງິນໃຜ? ເງິນໃຜ? ເງິນບ່າວເຈັບ. ແບບເຊີໄພຣສ໌ນ້ອງຕະຫຼອດນະ. ສະຫຼຸບເລີຍພີ່ນ້ອງ ເງິນທາງທີມງານເຮົາຫັ້ນແຫຼະ ໂດຍ ໄປເຊື່ອງຢູ່ນີ້ ໄປເຊື່ອງແລ້ວໃຫ້ນ້ອງເພິ່ນເຈີເອງນະ ເຮົາບໍ່ຢາກມອບວ່າ ເອົ້າ ເງິນເນາະ ເພາະວ່າເຮົາກໍຕັ້ງໃຈມາແຫຼະພີ່ນ້ອງ ຕັ້ງໃຈມາຫານ້ອງຢູ່ສວນຢາງເລີຍ ຄືບ່າວຈັນຮູ້ແຫຼະ ບາງທີ FC ມາໃໝ່ ຄົນເກົ່າໜ້າຊິຄຸ້ນໜ້າຢູ່. ໂດຍ ລາວກຳພ້າ ບໍ່ມີພໍ່ ບໍ່ມີແມ່ ກຳພ້ອຍເດ້ ກຳພ້າກຳພ້ອຍຫັ້ນແຫຼະ. ໂດຍ ກຳພ້ອຍເລີຍ ບໍ່ມີພໍ່ມີແມ່. ຄັນກຳພ້າກໍສະແດງມີແມ່. ຄືເຫັນແລ້ວຈະວ່າ ໂອ້ ດຸໝັ່ນນະ ສົ່ງຕົວເອງຮຽນ ຖ້າບໍ່ເຮັດບໍ່ໄດ້. ອໍ ລາວບໍ່ມີ ແຕ່ກ່ອນຢູ່ກັບແມ່ລ້ຽງ ແຕ່ວ່າຕອນນີ້ໄປຢູ່ກັບປູ່ກັບຍ່າແລ້ວ. ໂດຍ ໂດຍ. ຕົນນີ້ພີ່ນ້ອງ ກຳພ້ອຍ ກຳພ້າກຳພ້ອຍ. ເວົ້າຫຼາຍຈັກໜ້ອຍລາວໄຫ້ເດ້ ໄຫ້ງ່າຍ ຕ້ອງໄຫ້ເດີ. ສູ້ໆ ເດີ. ກຳພ້ອຍພີ່ນ້ອງ ບໍ່ມີພໍ່ບໍ່ມີແມ່ ອາໄສຢູ່ນຳອາກັບອາເນາະ. ໂດຍ. ນີ້ແຫຼະຈຶ່ງໄດ້ສູ້ພີ່ນ້ອງ. ຄິດເອົາ ເດືອນໜຶ່ງໄດ້ 7,000 ປາຍ. ອັນໃດ? ເງິນບາດ 7,000 ປາຍເດືອນໜຶ່ງ. ພໍດີຖ້າແບ່ງໃສ່ກັນນີ້ ສີ່ຄົນກໍຄົນລະລ້ານປາຍຕໍ່ເດືອນໜຶ່ງ. ຖາມວ່າຄຸ້ມຄ່າ ເຮັດເບິດມື້ເຮັດເບິດຄືນ ລ້ານປາຍ ບໍ່ຄຸ້ມຈັກນິດເລີຍ. ສຳລັບນ້ອງແລ້ວ ໜ້າຈະບໍ່ມີເງິນເດືອນເນາະ ແຕ່ວ່າລວມກັນແມ່ນບໍ່? ແມ່ນ ລວມກັນ. ລວມກັນ. ບໍ່ ຖ້າປັນກັນ ຖ້າທຽບໃສ່ວ່າສະເລ່ຍຕໍ່ຄົນບໍ່? ແມ່ນ ລ້ານປາຍ. ສະເລ່ຍຕໍ່ຄົນ ຄົນລະລ້ານປາຍ. ມັນບໍ່ຄຸ້ມເລີຍ. ເປັນເດືອນ. ຕອນເຊົ້າ ກາງເວັນກາງຄືນນະ ເຮັດວຽກສວນຢາງ ຄືພີ່ນ້ອງຮູ້ນະ ຜູ້ໃດເຄີຍເຮັດ. ແຕ່ວ່າທາງນີ້ມັນບໍ່ຢາກແພງປານໃດ. ອໍ ມັນແລ້ວແຕ່ຢາງມີຫຼາຍຫຼືບໍ່ ປະມານນັ້ນແຫຼະ. ບໍ່ເຈັບກໍບໍ່ຮູ້ພີ່ນ້ອງ. ແມ່ນ ເປັນຈັ່ງຊັ້ນແຫຼະ. ອັນນີ້ເງິນນີ້ກໍບໍ່ແມ່ນເງິນຂອງທີມງານເດີ ເງິນຂອງອ້າຍຄືນນີ້ ອ້າຍເພິ່ນນີ້ຕົນຫັ້ນນະ ໃຫ້ບໍ່ເຈັບໄປໃຫ້ ແຕ່ວ່າຢາກດົນແດ່ແຫຼະ ເພາະວ່າເຮົາບໍ່ມີເວລາ ຄືເຮົາບອກແຕ່ມື້ນັ້ນແຫຼະ. ໂດຍ. ເງິນນີ້ມີນຳເຮົາ ແຕ່ວ່າເຮົາບໍ່ທັນນະ. ໂດຍ. ເດີ ຂໍໂທດຫຼາຍໆເດີ. ໂດຍ ບໍ່ເປັນຫຍັງ. ແຕ່ກໍມາຮອດຈອດເຖິງລະ 2 ລ້ານ. ເປັນຈັ່ງໃດ ດີໃຈ? ຈັກໜ້ອຍຈຶ່ງນັບກໍໄດ້ເດີ. ດີໃຈ. ເປັນເງິນ ຮູ້ຈັກຢູ່ບໍ່ຜູ້ນີ້? ນີ້ ຮູ້ຈັກບໍ່? ເດົາເບິ່ງ ເຄີຍເຫັນຢູ່ໃສ? ເຄີຍໄດ້ຍິນສຽງແຕ່ບໍ່ເຄີຍເຫັນ. ເຄີຍໄດ້ຍິນສຽງ ຍິນສຽງຢູ່ໃສອີ່ຫຼ້າ? ຮ້ອງເພງ. ເດ້ FC ເດ້. ເຈົ້າບອກບໍ່ຈັກ. ອ້າວ ເຮົາຢູ່ນຳກັນ ຂ້ອຍກຳລັງຖາມນີ້ນະ. ແມ່ນບໍ່? ແມ່ນ. ເຄີຍເຫັນແຕ່ຍິນສຽງ ບໍ່ເຄີຍເຫັນຊ້ຳ. ບໍ່ເຄີຍເຫັນ. ຍິນແຕ່ສຽງ. ແນວໃດເພງເພິ່ນແບບແນວໃດ? ເວົ້າກໍໄດ້ ບໍ່ຮ້ອງກໍໄດ້ ແນວໃດ? ບໍ່ຈື່. ຮະ? ບໍ່ຈື່. ບໍ່ຈື່. ອາດຈະໄດ້ຄືຮູ້ວ່າຮ້ອງເພງຊະ. ລາວໜ້າຊິຄຸ້ນຢູ່ໜ້ອຍໜຶ່ງ. ໂດຍໆ ຄຸ້ນໆ. ໄປໆ ເຮັດ ເຮັດ ເຮັດຕໍ່ ຊິບໍ່ແລ້ວ. ໂດຍໆ. ຍັງນະ ເອົາໄວ້ເດີເງິນເດີ. ໂດຍ. ຈັກໜ້ອຍຫຼັງກ້ອງຈຶ່ງນັບອີກ ບໍ່ຢາກໃຫ້ນ້ອງເພິ່ນນັບ ຢ້ານມັນຄານະ. ຖ້າບໍ່ຄົບກໍຊິໃຫ້ຄືນ ຖ້າມັນເຫຼືອກໍເອົາຄືນອີກ. ໂອ້ ແຖວໃຜແຖວມັນແລ້ວບໍ່ນີ້? ແມ່ນ. ບໍ່ແລ້ວແລ້ວ ສະແດງວ່າເຈົ້າຕ້ອງເຮັດຢູ່ນີ້ແຫຼະ ແມ່ນບໍ່? ຖືວ່າມີຄົນມາຊ່ວຍອີກ. ບາງທີກໍ ມີຄົນມາຊ່ອຍ. ນ້ອງຊີຍັງມາຊ່ອຍ ເຂົາເຈົ້າຊິແລ້ວເດ້ ເຂົາເຈົ້າຍັງສາມແຖວ. ແມ່ນແລ້ວລະບໍ່? ຍັງສາມແຖວ. ພຸ້ນນ້ອງນະ ປະມານ ໄປກ່ອນລະ. ເດ້ໆ ມີຄົນມາຊ່ອຍເລີຍ ແມ່ນບໍ່? ບໍ່ແມ່ນ. ອ່າບໍ່? ໂອ້ ອ້າວ ສະແດງວ່າລາວເຮັດໄດ້ນີ້. ແລ້ວບໍ່ຊ່ອຍເຈົ້າ ຊ່ອຍແຖວເຈົ້າ. ໂອ້ ບໍ່ເຫັນເລີຍພີ່ນ້ອງເອີຍ. ລາວກໍຄິດຄືກັນ ຄິດນຳເຮົາ. ໂດຍໆ. ໂອ້ ຄິດແຖວດຽວກັບເຈົ້າ. ແມ່ນ. ປະມານນີ້ເດີພີ່ນ້ອງເດີ ບຸປ່າບຸດົງ ນີ້ແຫຼະ ກາງສວນຢາງພີ່ນ້ອງເອີຍ. ມາຫານ້ອງທະວີເພິ່ນ ນ້ອງທະວົງເນາະ ເອົາເງິນມາໃຫ້ 2 ລ້ານກີບ ເປັນເງິນຂອງພີ່ນ້ອງນະ. ມີແຕ່ວ່າ ເອົາ ກ່ອນຊິຈົບຄລິບ ມີແຕ່ວ່າຝາກໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນອ້າຍເພິ່ນເດີ ແລ້ວກໍອວຍພອນ ມາ ມີດ ປົງກ່ອນ ປົງກ່ອນ ຈັກບາດ ປົງກ່ອນເດີ ເຜົາເດີ ກາງສວນຢາງເລີຍ. ຫຼານກໍຂໍຂອບຄຸນບ່າວແຄນນີທີ່ຊ່ວຍຫຼານກັບນ້ອງມາໂດຍຕະຫຼອດ. ຂໍໃຫ້ບ່າວແຄນນີຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ສຸຂະພາບແຂງແຮງ. ສາທຸ. ສາທຸ. ໄດ້ແລ້ວ ໄປເຮັດ ມາ ເຍືອງມານີ້ນະ ຈົບຄລິບກ່ອນພີ່ນ້ອງເອີຍ. ໂອເຄ ພໍ່ພີ່ນ້ອງເນາະ ທາງບ່າວເຈັບ ແລ້ວກະບ່າວຈັນ ຂໍອະນຸຍາດຈົບຄລິບກ່ອນພີ່ນ້ອງເນາະ. ມັນຢາກມືດ ມັນຢາກຄ່ຳແລ້ວພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາພີ່ນ້ອງເນາະ. ແລ້ວກໍຂອບອົກຂອບໃຈ ຂອບບຸນຂອບຄຸນອ້າຍເຄນນີເນາະ ທີ່ໄວ້ວາງໃຈທີມງານເຮົາເປັນສະພານບຸນຕະຫຼອດມາເລີຍພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ອ້າຍເພິ່ນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີອ້າຍເດີ ສາທຸ. ເຈີກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ໄປກ່ອນເດີພີ່ນ້ອງເດີ ໄປ ບາຍບາຍ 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 ບ່າວຈັນ.